ເຮັດສະໝ່ຳສະເໝີໃຫ້ກາຍເປັນນິໄສທຸກຄົນເນາະ. ກາຍເປັນນິໄສກໍຄືວ່າ ມື້ໃດມື້ໜຶ່ງເຮົາກໍຕ້ອງສຳເລັດແນ່ນອນ ການທີ່ເຮົາສ້າງຊີວິດຕົວຕົນ. ຄືຂ້ອຍຕອນນີ້ກະບໍ່ໄດ້ດີມີສຸກ ແຕ່ວ່າຂ້ອຍກະເຂົ້າໃຈຊີວິດຕົວເອງ ເພາະວ່າຂ້ອຍເຫັນຄອບຄົວພໍ່ແມ່ຂອງຂ້ອຍເລີ່ມເຖົ້າເລີ່ມແກ່ ຂ້ອຍເຮັດວຽກຊ່ວຍເພິ່ນແດ່ ແລ້ວກະເຮັດວຽກຕົວເອງແດ່ ແລ້ວກະບາງມື້ກະໄປທຳມາຫາກິນແດ່ ບາງມື້ກະໄປຫຼາຍວຽກຫຼາຍແນວ ເລົ່າບໍ່ພັງ ເລົ່າບໍ່ເບິດແຫຼະທຸກຄົນເນາະ. ສະບາຍດີທຸກຄົນ ສະບາຍດີເດີເນາະ. ຂ້ອຍກະໄດ້ເຫັນພາບບ້ານໆເຮົາຢູ່ບ້ານນອກບ້ານນາ ຄວາມທຸກນີ້ມັນບໍ່ແມ່ນວ່າເຮົາຜູ້ດຽວໄດ໋ທຸກຄົນເນາະ. ຄົນທຸກຜູ້ໃດກໍທຸກ ບໍ່ວ່າຈະເປັນຄົນຈົນຄົນລວຍເນາະ ຄົນມີເງິນມີຄຳຫຼາກຫຼາຍ ກອງເປັນໃຫຍ່ ເປັນເຮືອນ ລົດ ໂຕໂຍຕ້າ ບໍ່ວ່າຈະເປັນລົດໃຫຍ່ລົດນ້ອຍ ໂທລະສັບລາຄາແພງ ກໍທຸກຄືກັນໄດ໋ທຸກຄົນເນາະ. ແຕ່ວ່າເພາະວ່າການທີ່ເຮົາຢາກມີຄວາມສຸກ ກໍຄືວ່າມັນຢູ່ທີ່ໃຈຄິດ ສະໝອງເຮົາຄິດຕ່າງຫາກ. ຄວາມທຸກກັບຄວາມສຸກມັນບໍ່ຢູ່ທີ່ເງິນທອງເນາະ ມັນວັດຢູ່ທີ່ວ່າຈິດໃຈຄວາມຄິດຂອງເຮົາຕ່າງຫາກທຸກຄົນ. ຄັນເຮົາຄິດດີກະໄດ້ດີເນາະ ຄິດຊົ່ວກະໄດ້ຊົ່ວເນາະ ອັນນີ້ເນາະ. ເພາະວ່າເຮົາຢາກມີຄວາມສຸກ ເຮົາກໍຕ້ອງຄິດໃຫ້ມີຄວາມສຸກ ຕໍ່ໃຫ້ເຮົາທຸກກະຢ່າເນາະ ເຮົາຢູ່ໃຫ້ມັນມີຄວາມສຸກ ແລະ ມີຄວາມພໍພຽງທຸກຄົນ. ແລະ ອີກຢ່າງສຳຄັນກໍຄືວ່າໃຫ້ມີໃຈກຽດນຳກັນ ບໍ່ວ່າຈະເປັນຄົນຈົນ ຄົນລວຍ ຄົນດຳ ຄົນແລ ຄົນທຸກ ຄົນຍາກ ຄົນພິກອຍພິການເນາະ. ຄົນເຮົາ ເຮົາທຸກສ່ຳໃດ ຫຼື ສຸກສ່ຳໃດ ເຮົາກໍຍ່າງໄດ້ ເວົ້າໄດ້ ເວົ້າເປັນທຸກຢ່າງ ເຮັດໄດ້ທຸກຢ່າງ ກໍຄືວ່າເຮົາສຸກຢູ່ແລ້ວ ເຮົາລວຍຢູ່ແລ້ວເນາະ. ເຮົາບໍ່ໄດ້ໝາຍຄວາມວ່າເຮົາມີຕີນ ມີແຂນ ມີຂາຄົບ 32 ປະການ ພໍ່ແມ່ໃຫ້ກຳເນີດເກີດມາ ແລ້ວເຮົາເວົ້າວ່າເຮົາທຸກຈົນຕະຫຼອດ ມັນບໍ່ມີທາງດອກທຸກຄົນ. ແຕ່ຖ້າເຮົາເຂົ້າໃຈຊີວິດຕົວເອງ ແລະ ປ່ຽນແປງ ຮຽນຮູ້ໄປນຳສຳຄັນເນາະ. ການທີ່ເຮົາຮຽນຮູ້ໄວ້ວ່າຄູບາອາຈານ ບໍ່ວ່າຈະເປັນລຸ້ນອ້າຍລຸ້ນເອື້ອຍ ລຸ້ນພໍ່ລຸ້ນແມ່ເນາະ ລຸ້ນປູ່ລຸ້ນຍ່າທີ່ໃຊ້ຊີວິດໄດ້ຜ່ານມາມັນເປັນແບບໃດ ແລະ ເຮົາຊິເດີນທາງຕໍ່ໄປກ້າວໜ້າມັນເປັນແບບໃດ ເຮົາຕ້ອງຮຽນຮູ້ໃຫ້ມີຄວາມໝາຍ ແລະ ຄວາມເຂົ້າໃຈຕັ້ງເປົ້າໝາຍຂອງເຮົາໃຫ້ລະອຽດທຸກຄົນເນາະ. ຫຼາຍໆຄົນວ່າບໍ່ຮັກຕົວເອງເນາະ ບໍ່ຮັກຕົວເອງແລ້ວເຮົາຊິມີຄວາມສຸກແນວໃດ? ກະບໍ່ມີຄວາມສຸກ. ເຮົາຢາກມີຄວາມສຸກຕ້ອງຮັກຕົວເອງເນາະ. ຮັກຕົວເອງກະເພື່ອຫຍັງ? ເພື່ອໃຫ້ມີຄວາມສຸກ ເພື່ອມີສຸຂະພາບແຂງແຮງ ຮ່າງກາຍຂອງເຮົາບໍ່ໃຫ້ມີຄວາມອ່ອນເພຍເນາະ ບໍ່ມີພະຍາດອັນໃດເຂົ້າມາໃນຊີວິດເນາະ. ຖ້າມີຄວາມເຈັບຄວາມໄຂ້ ເຮົາຕ້ອງໃຊ້ເວລາ ກິນຢາ ໃຊ້ເວລາຕ້ອງຫາຍເນາະ. ອັນນີ້ຈະເປັນຄວາມຮັກຕົວເອງເນາະ. ຫຼາຍໆຄົນວ່າ ໂອ້ ຂ້ອຍນີ້ຈະເຮັດເງິນ ເຮັດວຽກບໍ່ໄດ້ ຫາເງິນບໍ່ເປັນ ກະແມ່ນຄວາມໃດ ບໍ່ເປັນ ກະຖ້າເຮົາດຸເຮົາໝັ່ນເນາະ. ມີດອກຄົນທີ່ວ່າເປັນຮ້ອຍເປັນພັນ ຮັບຈ້າງເຮົາ ໃຫ້ເຮົາເນາະ ເພິ່ນກະຈ້າງໃຫ້ເຮົາເຮັດວຽກ ເຮົາກະຕ້ອງເຮັດ ບໍ່ຫຼາຍກໍໜ້ອຍຕ້ອງໄດ້ແນ່ນອນເນາະ. ແຕ່ວ່າການທີ່ເຮົາປະສົບຄວາມສຳເລັດ ມັນບໍ່ໄດ້ຢູ່ທີ່ວ່າເຮົາຮັບຈ້າງຫຼາຍຫຼືໜ້ອຍ ເຮົາຕ້ອງເຂົ້າໃຈຕົວເອງວ່າມັນຢູ່ທີ່ການຄວາມຄິດຕ່າງຫາກເນາະ. ເຮົາຄິດແບບໃດເຮົາກໍໄດ້ແບບນັ້ນ ແລະ ເຮົາຕ້ອງລົງມືເຮັດໃຫ້ສະໝ່ຳສະເໝີ ເປັນແບບວ່າເຮັດສະໝ່ຳສະເໝີໃຫ້ກາຍເປັນນິໄສທຸກຄົນເນາະ. ກາຍເປັນນິໄສກໍຄືວ່າ ມື້ໃດມື້ໜຶ່ງເຮົາກໍຕ້ອງສຳເລັດແນ່ນອນ ການທີ່ເຮົາສ້າງຊີວິດຕົວຕົນ. ຄືຂ້ອຍຕອນນີ້ກະບໍ່ໄດ້ດີມີສຸກ ແຕ່ວ່າຂ້ອຍກະເຂົ້າໃຈຊີວິດຕົວເອງ ເພາະວ່າຂ້ອຍເຫັນຄອບຄົວພໍ່ແມ່ຂອງຂ້ອຍເລີ່ມເຖົ້າເລີ່ມແກ່ ຂ້ອຍເຮັດວຽກຊ່ວຍເພິ່ນແດ່ ແລ້ວກະເຮັດວຽກຕົວເອງແດ່ ແລ້ວກະບາງມື້ກະໄປທຳມາຫາກິນແດ່ ບາງມື້ກະໄປຫຼາຍວຽກຫຼາຍແນວ ເລົ່າບໍ່ພັງ ເລົ່າບໍ່ເບິດແຫຼະທຸກຄົນເນາະ. ວຽກຕົວເອງເຮັດເລົ່າບໍ່ເບິດແລ້ວ ແຕ່ວ່າຂ້ອຍຍັງສູ້ໄດ້ ວຽກຈົນເບິດຄຳຊິເວົ້າ ຫຼາຍແນວຫຼາຍຢ່າງ ແຕ່ເງິນຄຳກໍບໍ່ມີຄືເກົ່າ ແຕ່ຂ້ອຍຍັງສູ້ໄດ້ ເພາະວ່າຂ້ອຍຢາກສ້າງຕົວຕົນຊີວິດຕົວເອງ. ຄືຕອນນີ້ ຊົ່ວໂມງນີ້ ຂ້ອຍກໍອະນຸຍາດຖ່າຍຄລິບ ເວົ້າແບບຄວາມເຂົ້າໃຈໃຫ້ FC ທຸກຄົນໄດ້ຟັງ ແລະ ເຂົ້າໃຈນຳກັນເນາະ. ແຕ່ວ່າຫຼັງຈາກຂ້ອຍຖ່າຍຄລິບ ຂ້ອຍກະປິດຄລິບ ແລ້ວກະຂ້ອຍກະຊິໄປເຮັດວຽກຊ່ວຍພໍ່ຄອບຄົວເຮົາເນາະ. ຄືວ່າມື້ນີ້ກະເປັນມື້ທີ່ເພື່ອນຂ້ອຍໄປດອງອ້າຍຂ້ອຍເນາະ ແລ້ວຂ້ອຍກະບໍ່ໄດ້ໄປ ຂ້ອຍກະຢູ່ນອນເຝົ້າເຮືອນ ບໍ່ມີໃຜຊິຢູ່ເຮືອນເນາະທຸກຄົນເນາະ ຢ້ານເວລາຖ່າຍຄລິບໜ້ອຍໜຶ່ງ. ແຕ່ທີມງານຂ້ອຍ ສາວສຸກກັບບ່າວບຸນຕາກະໄປແລ້ວເນາະ ຂ້ອຍກະບໍ່ໄດ້ໄປນຳເຂົາເນາະ. ເອົາ ຄລິບກະບໍ່ມີຫຍັງຫຼາຍທຸກຄົນ ຄລິບນີ້ເນາະ ມີແຕ່ເວົ້າແບບຄວາມເຂົ້າໃຈສະເພາະຕົວຂ້ອຍເນາະ. ຊີວິດເຮົາເລືອກເກີດບໍ່ໄດ້ ແຕ່ເລືອກຄວາມຝັນຂອງເຮົາໄດ້ ເລືອກຄວາມທີ່ເຮົາຢາກເຮັດ ຢາກທຳໄດ້ ປະມານນີ້ເນາະ. ຂ້ອຍກະເປັນໄວລຸ້ນເນາະ ທຳມາຫາກິນ ຫາເຊົ້າກິນຄ່ຳ. ໄວລຸ້ນຄືຂ້ອຍນີ້ ຢູ່ບ້ານຂ້ອຍ ບໍ່ແມ່ນຂ້ອຍເວົ້າ ຫຼາຍຄົນກະດຸໝັ່ນກວ່າຂ້ອຍເດ້ເນາະ ຂະຫຍັນກວ່າຂ້ອຍ ແຕ່ຄວາມຄິດຂອງເຂົາກັບເຮົາມັນຕ່າງກັນ. ນີ້ແຫຼະ ຄືກັນແບບຄົນດຸກັບຄົນທີ່ມີຄວາມຄິດທີ່ດີມັນຕ່າງກັນ. ດຸສ່ຳໃດ ຖ້າເຮົາບໍ່ມີຄວາມຄິດທີ່ດີ ເຮົາໄປໃສກະບໍ່ລອດ ແມ່ນບໍ່? ບໍ່ລອດເລື່ອງການທີ່ເຮົາເຮັດວຽກແບບຕາມທີ່ເຮົາເຂົ້າໃຈ ສັງຄົມສະໄໝນີ້ ຄືແບບວ່າວຽກການເຮັດຖ່າຍພາບຄື AI ເນາະ ບໍ່ແມ່ນວ່າບໍ່ໄດ້ ໄປເຮັດວຽກອື່ນບໍ່ໄດ້ ກະໄດ້ຢູ່ເນາະ ຄັນເຮົາດຸໄປຮັບຈ້າງນຳບໍລິສັດ ໃຜກະມັກ. ແຕ່ວ່າການທີ່ເຮົາຖ່າຍຄລິບ ຄົນດຸນີ້ ຖ້າບໍ່ໄດ້ຮຽນຮູ້ກະອາດຈະອາຍໜ້າຕາແດ່ເນາະ ອາດຈະອາຍຄວາມເວົ້າຂອງເຮົາແດ່ເນາະ ປະມານນີ້. ຄືໝູ່ຂ້ອຍເວົ້າ ຂ້ອຍ ເຈົ້າບໍ່ອາຍບໍ່ ເຈົ້າຖ່າຍຄລິບແບບຄືບໍ່ມີຜົນປະໂຫຍດ ເພິ່ນເວົ້າຂ້ອຍເນາະ. ຖ້າແຕ່ລະມື້ເຈົ້າກະວ່າງກະເຈົ້າຖ່າຍຄລິບ ເວົ້າຈັກເວົ້າແນວໃດ ເຈົ້າກະບໍ່ຄ່ອຍເກັ່ງພາສາລາວ ຮຽນກະບໍ່ໄດ້ຮຽນ ເພິ່ນວ່າເນາະ. ເຈົ້າຮຽນຈົບແຕ່ຊັ້ນປະຖົມ ເຈົ້າຄືຖ່າຍໄດ້ ເວົ້າເກັ່ງ ຫຼືວ່າບໍ່ເກັ່ງຂ້ອຍກະບໍ່ຮູ້ ເຈົ້າບໍ່ອາຍເຂົາບໍ່ ເພິ່ນວ່າ. ຂ້ອຍກະຍິ້ມທຸກຄົນ ຂ້ອຍຕອບເພິ່ນວ່າ ຂ້ອຍກະບໍ່ຮູ້ແຫຼະຈຶ່ງຢາກຖ່າຍ ບໍ່ຮູ້ແຫຼະຈຶ່ງຢາກເຮັດ ຄັນຮູ້ກະຂ້ອຍຊິພັກແດ່ ຂ້ອຍຊິຕອບເຂົາປະມານນີ້ ແລ້ວກະຍິ້ມພ້ອມ. ຄົນເຮົາ ນັ້ນ ອັນນີ້ແຫຼະເພິ່ນວ່າ ຄົນເຮົາເລືອກເກີດບໍ່ໄດ້ ແຕ່ເລືອກຄວາມຝັນທີ່ເຮົາຢາກເຮັດໄດ້ ແລະ ອີກຢ່າງຂ້ອຍກັບເຂົາມັນຕ່າງທີ່ຄວາມຄິດ ເຂົາມັນດຸໝັ່ນກວ່າຂ້ອຍ ຂ້ອຍກະດຸໝັ່ນຄືກັນ ແຕ່ບາງມື້ຂ້ອຍກະບໍ່ເຮັດ ເພາະວ່າຂ້ອຍມີເວລາວ່າງ ກະບໍ່ຖ່າຍຄລິບ ແຕ່ເຂົາເຮັດວຽກເບິດມື້ເບິດວັນເລີຍທຸກຄົນເນາະ. ກະຄືວ່າແບບ ກະຖ່າຍຄລິບຄືຂ້ອຍ ເພິ່ນກະອາຍໆແດ່ບາງຄົນ ຄືໝູ່ຂ້ອຍບໍ່ກ້າຖ່າຍຄືຂ້ອຍເນາະ ເພິ່ນວ່າເວົ້າບໍ່ເກັ່ງ ເວົ້າບໍ່ເປັນເນາະ ຂ້ອຍກະບອກບໍ່ໄດ້ ເວົ້າບໍ່ໄດ້ຄືກັນ ແຕ່ວ່າຂ້ອຍກະຍິ້ມຊື່ໆທຸກຄົນ ປະມານນີ້. ຂ້ອຍກະບໍ່ເກັ່ງຄືກັນເນາະ ແຕ່ວ່າຂ້ອຍຢາກເຮັດຄວາມຝັນທີ່ຂ້ອຍຢາກເຮັດ ຂ້ອຍຢາກສ້າງພາບໃຫ້ຕົວເອງມີຜົນປະໂຫຍດ ແລະ ຂ້ອຍຢາກເວົ້າໃຫ້ບໍ່ມີຄວາມອາຍ ບໍ່ມີຄວາມກົດດັນ ຂ້ອຍຢາກສ້າງພາບຕົວຈິງ ແລ້ວກະຢາກໃຫ້ທຸກຄົນໄດ້ເຫັນວ່າຂ້ອຍຕອນສູ້ກັບຕອນທີ່ເລີ່ມ ມັນເປັນແນວໃດ ເລີ່ມຈາກສູນມັນຍາກສ່ຳໃດເນາະ ຄວາມທຸກມັນເປັນແນວໃດ. ຂ້ອຍກະຂອບໃຈຄວາມທຸກ ແລະ ຂອບໃຈຕົວເອງທີ່ເກັ່ງ ເຕືອນມີພະລັງງານໃນຕົວເອງທຸກມື້ເນາະ ແລ້ວກະຕື່ນເຕັ້ນຫຼາຍທີ່ໄດ້ເຫັນພີ່ນ້ອງເຮົາ FC ທຸກຄົນໄດ້ເຫັນ ເບິ່ງຄລິບຂ້ອຍແຕ່ຕົ້ນຈົນຈົບ ແລະ ເປັນກຳລັງໃຈໃຫ້ຂ້ອຍເນາະ ແຕ່ຜ່ານມາເນາະ ຈົນປັດຈຸບັນນີ້ ຂ້ອຍກະບໍ່ໄດ້ເປັນຄົນດຸດັງເນາະ ບໍ່ໄດ້ເປັນຄົນທີ່ເກັ່ງປານນັ້ນດອກ ແຕ່ຂ້ອຍກະເປັນຄົນທີ່ເລີ່ມຈາກສູນ ທີ່ໝູ່ເວົ້າວ່າບໍ່ເຮັດຫຍັງບໍ່ເປັນ ໝູ່ເວົ້າວ່າຖ້າຄົນລວຍນີ້ເວົ້າເປັນ ເວົ້າດັງ ເວົ້າໄດ້ ເວົ້າຖືກ ແຕ່ສຳລັບຂ້ອຍແລ້ວ ລວຍຫຼືຈົນ ຄັນເຮົາບໍ່ລົງມືເຮັດ ມັນກະບໍ່ເປັນໄປບໍ່ໄດ້ດອກເນາະ ມັນກະເປັນໄປບໍ່ໄດ້ດອກ ແຕ່ເຮົາຕ້ອງລົງມືເຮັດ. ເຮົາຢາກເຮັດຫຍັງ ເຮົາຕ້ອງລົງມືເຮັດ ເຮົາຢາກເວົ້າຫຍັງ ເຮົາຕ້ອງເວົ້າ ຄ່ອຍເວົ້າຄ່ອຍວ່າເນາະ ຄ່ອຍຄິດ ຄ່ອຍຮຽນຮູ້ໄປເທື່ອລະກ້າວ ແລ້ວມື້ໜຶ່ງເຮົາກະເຂົ້າໃຈຕາມທີ່ເຮົາເວົ້າ ບໍ່ຫຼາຍກໍນ້ອຍເນາະ. ຂ້ອຍກະເຂົ້າໃຈແບບນີ້ເນາະ ບໍ່ແມ່ນວ່າຂ້ອຍເປັນຄົນເກັ່ງ ຄົນດຸ ຄົນດັງເນາະ ທຸກຄົນເນາະ. ຄືໝູ່ຂ້ອຍ ໂອ້ຍ ຂ້ອຍວ່າ ເວົ້າແບບນັ້ນ ກະບໍ່ມີຄວາມທີ່ເດີນທາງຊີວິດຕົວເອງຕໍ່ໄປແຫຼະເນາະ ບໍ່ມີການທີ່ປ່ຽນແປງຊີວິດຕົວເອງຕໍ່ໄປແຫຼະ. ການທີ່ເຮົາດຸໝັ່ນສ່ຳໃດ ຖ້າເຮົາບໍ່ມີຄວາມຄິດທີ່ດີ ວາງແຜນອະນາຄົດຕົວເອງຕໍ່ໄປ ກະຢູ່ຈຸດເກົ່າເນາະ. ແຕ່ເຮົາຮູ້ການປ່ຽນແປງ ເຮົາຮຽນຮູ້ຈາກຄວາມເຂົ້າໃຈຕົວເອງ ແລະ ຮຽນຮູ້ຈາກຄົນທີ່ປະສົບຄວາມສຳເລັດວ່າແນວໃດເຮົາເຮັດແນວໃດ ເຮົາຢາກສ້າງຕົວຕົນໃຫ້ມີຜົນປະໂຫຍດ ເຮົາມີຜົນທີ່ດີ ເຮົາຢາກປະສົບຄວາມສຳເລັດແນວໃດ. ຄວາມລົ້ມເຫຼວເຮົາກໍຕ້ອງເຂົ້າໃຈເນາະ, ຄວາມເຈີອຸປະສັກບັນຫາເຮົາກໍຕ້ອງຮຽນຮູ້ໄປນຳ, ອົດທົນໄປນຳເນາະ. ເຮົາເຮັດວຽກມັນກໍຕ້ອງມີອຸປະສັກບັນຫາ, ເຮົາກໍຕ້ອງມີການລົ້ມເຫຼວ, ຍິ່ງລົ້ມເຫຼວ ຍິ່ງເຈີອຸປະສັກ, ຍິ່ງເຈີອຸປະສັກເຮົາກໍຍິ່ງສຳເລັດເນາະ. ຂ້ອຍເຂົ້າໃຈແນວນີ້ເນາະ. ຂ້ອຍກໍເປັນໄວລຸ້ນບ້ານນອກບ້ານນາຄືກັນ, ບ້ານປ່າບ້ານດົງ ຢູ່ຊົນນະບົດ ສະພັງບາງກອງບ້ານເຮົາ, ບ້ານໂພນສີເມືອງນອງ ແຂວງສະຫວັນນະເຂດ ທຸກຄົນເນາະ. ເອົາ ຄືປັດຈຸບັນນີ້ກໍຂ້ອຍກໍບໍ່ມີຄລິບຫຍັງຫຼາຍ, ມີແຕ່ຖ່າຍທຳມະຊາດ, ມີແຕ່ຖ່າຍທຳມະຊາດບ້ານເຮົາ ເຫັນບໍ່? ແຄມນ້ຳເຊລະນອງ. ອັນນີ້ຈະເປັນຕົ້ນໄມ້ໝາກໄຮບັກໃຫຍ່ໆເນາະ, ອຸດົມສົມບູນຫຼາຍ. ຄລິບມື້ນີ້ກໍບໍ່ມີຫຍັງຫຼາຍ, ມີແຕ່ຂ້ອຍເວົ້າແບບຄວາມເຂົ້າໃຈຕົວເອງໃຫ້ພີ່ນ້ອງໄດ້ເຂົ້າໃຈນຳກັນ, ແລ້ວກໍໃຜເຫັນຄລິບຂ້ອຍກໍຢ່າລືມກຳລັງໃຈ, ຄັນບໍ່ຖືກໃຈກໍຂໍອະໄພດ້ວຍເນາະ, ເພາະວ່າຂ້ອຍກໍເປັນຄົນທີ່ບໍ່ເຂົ້າໃຈແດ່, ເວົ້າແບບ ຂ້ອຍກໍຍັງໜຸ່ມຍັງນ້ອຍ, ຍັງເລີ່ມເວົ້າເລີ່ມວ່າ ເລີ່ມຮຽນຮູ້ພັດທະນາຕົວເອງເນາະ ທຸກຄົນເນາະ, ເຂົ້າໃຈນຳກັນເນາະ. ຂ້ອຍກໍເປັນຄົນເລີ່ມເຂົ້າໃຈມື້ນີ້ແຫຼະ ທີ່ເວົ້າແບບວ່າເຂົ້າໃຈຫຼາຍໆໜ້ອຍໜຶ່ງເນາະ. ເຮົາ ເພາະວ່າບໍ່ເລີ່ມຈາກສູນກໍບໍ່ເລີ່ມ, ມັນເລີ່ມບໍ່ຮູ້ເນາະ, ເລີ່ມບໍ່ໄດ້ປ່ຽນແປງຕົວເອງເນາະ. ແຕ່ຖ້ານັບແຕ່ມື້ນີ້ຕໍ່ໄປ ຖ້າແບບຄອບຄົວຂ້ອຍກັບມາເຮືອນ ກັບມາຊານ ເຮັດດອງເຮັດງານແລ້ວ ກະຂ້ອຍກໍຊິເລີ່ມຖ່າຍຄລິບແບບ ບາງທີກໍຖ່າຍຜູ້ສາວ ຫຼືວ່າບາງທີກໍໄປຖ່າຍທຳມາຫາກິນ. ແຕ່ມື້ນີ້ມີແຕ່ຜູ້ດຽວຂ້ອຍຢູ່ເຮືອນເນາະ, ບໍ່ມີໃຜຊິນອນເຝົ້າເຮືອນ, ກໍເລີຍຖ່າຍທຳມະຊາດໜ້ອຍໜຶ່ງ ແລ້ວກໍຖ່າຍແລ້ວ ປະມານໄດ້ຄລິບໜຶ່ງ ຂ້ອຍກໍຊິກັບເຮືອນ ແລ້ວກໍເຮັດວຽກຄົນດຽວ ທຳມາຫາກິນ ຍັງບໍ່ທັນໜຶ້ງເຂົ້າທຸກຄົນ. ເອົາ ຄລິບກໍບໍ່ມີຫຍັງຫຼາຍ ມີແຕ່ຖ່າຍທຳມະຊາດອຸດົມສົມບູນແບບເຢັນໆ ອາກາດຕອນແລງໆນີ້ ເຫັນບໍ່ ຕົ້ນໄມ້ໝາກໄຮຍັງໃຫຍ່ທຸກຄົນເນາະ. ຂ້ອຍກໍຢາກຖ່າຍຄລິບແບບໃຫ້ມີຜົນປະໂຫຍດເນາະ, ຢາກໃຫ້ໂດ່ງໃຫ້ດັງ ແລະ ໃຫ້ໃຜເຫັນຄລິບນີ້ກໍຝາກກຳລັງໃຈ ຝາກກົດໄລກົດແຊ ກົດຕິດຕາມໃຫ້ຜ່ານໄວໆຊ່ອງຂ້ອຍເນາະ. ຕອນນີ້ກໍມີແຕ່ຄົນເບິ່ງກໍຫຼາຍຢູ່ ແຕ່ຄົນຕິດຕາມມັນຍັງບໍ່ຫຼາຍທຸກຄົນເນາະ. ກໍຝາກໃຫ້ຄົນຕິດຕາມຫຼາຍໆເດີ ໃຫ້ຜ່ານໄວໆຊ່ອງຂ້ອຍເນາະ. ແລະ ຖ້າຜ່ານຊ່ອງຂ້ອຍມື້ໃດ ຂ້ອຍກໍຊິໄປຖ່າຍແຕ່ຜູ້ສາວຜູ້ແຊເລີຍ ແລະ ຂ້ອຍຊິຖ່າຍແບບ ຖ້າບ່ອນໃດກໍເຫັນອີ່ຕົນສົງສານກໍຊ່ວຍໄປສະພານບຸນນຳກັນກັບທີມງານເຮົາບຸນຕາ. ຕອນນີ້ຍັງບໍ່ຜ່ານຊ່ອງ ຂ້ອຍກໍບໍ່ກ້າໄປເນາະ. ເວລາເຮົາໄປກໍ ໜຶ່ງ ໂທລະສັບບໍ່ດີ ສອງມາກໍ ເຮົາກໍຊິມາສະພານບຸນນຳເພິ່ນ ກໍບໍ່ມີເງິນບໍ່ມີຄຳຄືເກົ່າ, ເຮົາຍັງບໍ່ຜ່ານຊ່ອງເນາະ. ກໍເລີຍຖ່າຍທຳມະຊາດອຸດົມສົມບູນແບບບ້ານເຮົານີ້ແຫຼະ, ຫ້ວຍນ້ຳ ນ້ຳເຊເນາະ. ບໍ່ມີຫຍັງຫຼາຍ, ແຕ່ຂ້ອຍກໍຄິດຢູ່ວ່າ ຖ້າຜ່ານຊ່ອງມື້ໃດ ຂ້ອຍກໍຢາກສະພານບຸນແບບໄປນຳກັນເນາະ. ສະພານບຸນເຮົາກໍເອົາເງິນເຮົາເລັກນ້ອຍນີ້ແຫຼະ ຕອນທີ່ເຮົາຍັງບໍ່ມີເນາະ. ແຕ່ຕອນຖ້າເຮົາມີແລ້ວ ຄ່າແບບວ່າຜ່ານຊ່ອງແລ້ວຄືເຂົາ ເຮົາກໍຕ້ອງມີແບບ FC ກໍຕ້ອງມາຊ່ວຍ. ຕອນນີ້ເຮົາກໍອີ່ຫຍັງກໍຍັງບໍ່ສຳເລັດ, ເຮົາກໍຕ້ອງຖ່າຍຕົວເອງ ຫຼືວ່າຖ່າຍທຳມະຊາດບ້ານໆ ທຳມາຫາກິນປະມານນີ້ເນາະ. ເອົາ ໃຜເຫັນຄລິບຂ້ອຍກໍຝາກກົດຕິດຕາມແດ່ເດີ ໃຫ້ຜ່ານຊ່ອງໄວໆ ຜ່ານຊ່ອງບ່າວເພັດ ບ່າວທອງເພັດ ເຜົ່າມັງກອງນີ້ແຫຼະ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍ ແຕ່ຊ່ຳນີ້ແຫຼະ, ຂ້ອຍກໍຊິປິດຄລິບກ່ອນທຸກຄົນ. ເອົາ ດຽວບ່າວທອງເພັດກໍຂໍປິດຄລິບກ່ອນເດີທຸກຄົນເດີ. ໃຜເຫັນຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປ ແລະ ພົບກັນໃໝ່ຄລິບໜ້າທຸກຄົນເນາະ. ບາຍບາຍ ຮັກແພງກັນ.